ຄືເກົ່າ ຄັນໄຫຼບໍ່ໄດ້ບັງເນາະອ້າຍ ມັນກໍບໍ່ເຂົ້າກັນເນາະ. ຕ້ອງໄດ້ມຸງໄວ້ເນາະ. ເອີ ຕ້ອງໄດ້ເອົາເປັນ ເຮົາກໍຕ້ອງເອົາ ວ່າແລ້ວກໍອັນລະຫວ່າງຕົວນີ້ນີ້ ເຮົາຢາກເທີບໄວ້ເລີຍຊີ້ນະ ເທີບອອກເລີຍ. ເອົາເຮືອນກໍໄດ້ກ່ອນ. 50 90 90 ເປັນຂາວມັນກໍແມ່ນໄມ້ 11. ເອີ ຫຼືວ່າເອົາໜ້າ 10 ນີ້ກໍໄດ້ນີ້ ມັນ ຍົວເນາະ. ແມ່ນໆ ເພາະວ່ານີ້ມັນນ້ອຍໂພດນີ້ 18 ເອົາໜ້າ 10 ນີ້ກໍໄດ້. 90. ເອົາສ່ຳໜ້າ 10 ນີ້ແຫຼະ ມັນຈັ່ງເຂົ້າກັນແນ່ເນາະ. ແມ່ນ ມີແຕ່ວ່າເຮົາໄລ່ມັນມີຈັກໂຕ ສີຍົວ ສີຍົວ ແລ້ວກະຂາ ອັນ ຂາວ ຂາວ ເທົ່ານັ້ນແຫຼະ ພີ່ນ້ອງເອີຍ. ຄົງເລີຍເນາະ ມັນຈັ່ງ ເພາະວ່າມັນກະບໍ່ໄດ້ຫຍັງຫຼາຍເດ້ ເຮົາ ເຄື່ອງເຮົາຄົບປຸບ ເຮົາຍົກເສົາຂຶ້ນ ແລ້ວກະຕອກມຸງ ແລ້ວກະແລ້ວ. ເອົາສັງກະສີ 12 ຟຸດເນາະ ມາໃສ່. ແມ່ນ ແລ້ວກະແລ້ວ ບໍ່ໄດ້ມີຫຍັງຫຼາຍ ເພາະວ່າເຮົາບໍ່ໄດ້ເຮັດຕາມພື້ນເດ້ ແຄ່ເຮົາກໍ່ອອກມາໄວ້ນັ່ງຫຼິ້ນຊີ້ນະ. ອັນນີ້ປະຕູ ສະບາຍດີ ສະບາຍດີ. ໂອ້ຍ ຮອດນັ່ງລົງກໍໄດ້ ພີ່ມາຈອດ ໂຮມພຸ້ນກໍໄດ້ ໂຮມພຸ້ນ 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 ໄປໂຮມພຸ້ນ ພີ່ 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 ໂຮມພີ່ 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 ພີ່ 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 ມາ ມາ ມາ. ມັນຍັງລໍ້ກໍໃສ່ນ້ຳມັນບໍ່ນີ້? ອ້າຍ ຍັງເປັນແທ້ນີ້. ໂອ້ຍ ມາ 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 ຈອດນີ້ແຫຼະ ນີ້ແຫຼະ ຄຸຍເລື່ອງອັນ ເອົາຊ່າງເພິ່ນໄປເບິ່ງອັນໝ່ອງຊິກໍ່ອອກມານະ. ໂດຍ ໂດຍ. ຄຸຍຮຽບຮ້ອຍແລ້ວ. ໂດຍ. ຄຸຍຮຽບຮ້ອຍແລ້ວວ່າ ໃຫ້ຊ່າງເພິ່ນຈັດແຈງເລື່ອງເຄື່ອງໄມ້ ເລື່ອງໄມ້ເລື່ອງຕອກ ເລື່ອງຊວງເລື່ອງເສົາແຫຼະ. ໂດຍ. ມີແຕ່ເພິ່ນໂອເຄແຫຼະ ໃຫ້ເພິ່ນມາເຮັດເລີຍບັດນີ້ນະ. ໂດຍ. ບໍ່ໄປຕໍ່ອີກກໍໄດ້ເນາະ ຢ້ານວ່າມັນຮ້ອນ ມັນແດດ ມັນເມື່ອຍ. ໂດຍ ໂດຍ ໂດຍ. ມັນມາຮອດຂະໜາດນີ້ແຫຼະພີ່ນ້ອງເອີຍເນາະ. ດຽວຊິຊ່ອຍ ຊື້ຊ່ອຍພີ່ນ້ອງເອີຍ. ມັນເອົາໄດ້ໝາກດິບ ໂອ້ຍ ກ່ອນເຜົາ ເຜົາເສັດແລ່ນຍັບ ຢ່າເລ່ນ ເອົາແມ່ຖົງໜຶ່ງ. ເອົາ ຮະ ບໍ່ມີເຜົາ ບໍ່ມີ ຮະ ບໍ່ມີເຜົາ ບໍ່ມີ ບໍ່ມີ ບໍ່ມັນເຜົາ ບໍ່ມີມັນເຜົາ. ເອົາໝາກສາລີ ມີໝາກສາລີນີ້ແຫຼະ ເອົາ ເອົາໂລດ ເອົາ ເອົາໃຫ້ນີ້ ໃຫ້ດອນລາ ໃຫ້ດອນລາ ບໍ່ໃຫ້ເສຍເງິນດອກ ເອົາ. ນີ້ໄປນີ້ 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 ມັນບໍ່ກິນ ເອົາໄປກໍມັນດຶກຖິ້ມ. ລູກຊື້ຊ່ອຍເດີ. ສາທຸ ຢູ່ດີມີແຮງລູກເອີຍ. ໂດຍ ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີລູກເດີ ຢູ່ດີມີແຮງ. ເອົາຕົວນີ້ໃຫ້ອີກ ຕົວນີ້ເອົາ 120,000. ໂດຍ ສາທຸ ຢູ່ດີມີແຮງ. ໂດຍ. ຍ່າງຕາກແດດ ຍ່າງຕາກແດດ ແດດຈັກຮອດຄົນແລ້ວ ບໍ່ຈັກແລ້ວ ບ້ານອື່ນບໍ່ຈັກແລ້ວ. ຊິເວົ້າອັນນັ້ນເລີຍ ບໍ່ຕົວະບໍ່ອຳນີ້ລູກເອີຍ. ເອີ ຮ້ອນ ທັງຮ້ອນແດດພ້ອມແດ່ເນາະ. ຮ້ອນແດດ ຈັກມັນຊິຮ້ອນໜາວແລ້ວ ບໍ່ຈັກແລ້ວບັດ. ໂອ້ ແຊບເລີຍ. ເຂົ້າເຈົ້າຖົງໜຶ່ງ ເຂົ້າເຈົ້າພະອາຈານເພິ່ນເອົາໃຫ້ຕອນນັ້ນ ເອົາຕິດລົດມານຳ ເຂົ້າເຈົ້າເດີນີ້ເດີ. ຍັງລູກໃຫ້ນີ້ກໍຍັງບໍ່ເບິດ ບໍ່ ຍັງບໍ່ເບິດບໍ່? ໂອ້ຍ ຍັງກິນລູກເອີຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບມາມື້ນີ້ກະພໍ້ກັບທາງຊ່າງແກ້ວ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນແຕ່ດົນແລ້ວ ພີ່ນ້ອງເອີຍ ກັບຊ່າງແກ້ວເນາະ. ປາໂທ້ ສະບາຍດີເດີອ້າຍເດີ. ໂອ້ຍ ເປັນຈັ່ງໃດ ເຮັດວຽກເຮັດງານຢູ່ທາງໃດແດ່ຊ່ວງນີ້? ເຮັດເຮືອນນ້ອງສວຍທອງ ເຮັດເຮືອນນ້ອງສວຍທອງ. ຍັງເຮັດຢູ່ບໍ່ນີ້? ໂອ້ ວ່າຊິຂຶ້ນໄມ້ສະຫຼາມມາແລງ. ໂດຍ ສະບາຍດີເດີພີ່ນ້ອງເດີ ໂດຍ ສະບາຍດີເນາະ. ໄປເຂົ້າຮົ່ມພຸ້ນແຫຼະອ້າຍເນາະ. ປະຕູລາວກໍບໍ່ຢູ່ເດ້. ເພິ່ນໄປຂາຍໝາກສາລີ ແມ່ນ ໂທໄປຫາເພິ່ນນະ ເພິ່ນວ່າເພິ່ນໄປຂາຍໝາກສາລີ ແຕ່ວ່າກໍບອກລາວແລ້ວແຫຼະວ່າຊິເຂົ້າ ຊິໃຫ້ທາງຊ່າງມາເບິ່ງໝ່ອງເຮົາຊິຕໍ່ອອກນີ້ເດີວ່າຊັ້ນນະ. ແຕ່ວ່າເບິ່ງໂລດ ເບິ່ງໂລດ ລາວວ່ານະ. ຍັງບໍ່ ລາວຍັງໄປອັນຂາຍໝາກສາລີຢູ່ພີ່ນ້ອງເອີຍເນາະ. ສະບາຍດີເດີເນາະ. ນີ້ແຫຼະອ້າຍເອີຍ ໝ່ອງທີ່ເຮົາຊິເຮັດເກາະອອກມານະ. ເກາະອອກມາແນວນີ້ບໍ່? ໂດຍ ເກາະເທີບອອກມາເລີຍຊີ້ນະ. ໂອ້ ເກາະປຸບອອກມາຊີ້ເລີຍນະ. ເກາະເທີບມາຊີ້ເລີຍ. ເອີ ຄຳວ່າຕາມຫຼັກມັນກໍສາມເສົາເນາະອ້າຍເນາະ. ໂດຍ ຕາມແບບມັນນີ້ແຫຼະນີ້. ແມ່ນ ໆ ສັງກະສີເຮົາກໍເອົາປະມານຈັກຟຸດອ້າຍວ່າ? ເບິ່ງຢູ່ຫາ ເບິ່ງດ້ານລາວເບິ່ງຢູ່ວ່າຊິເຮັດແບບໃດແດ່ນະ. ເອົາໄລຍະສ່ຳໃດ? ໂອ້ ບໍ່ໄດ້ມາແທກເນາະ. ເອີ ແມ່ນນຳລົດບໍ່ແສນມີຢູ່ ດຽວໄປເອົາແມັດກ່ອນ. ດຽວເອົາແມັດກ່ອນ ດຽວບໍ່ແສນແມັດກ່ອນແປັບໜຶ່ງເດີ. ແມັດກ່ອນ ໃຫ້ຊ່າງເພິ່ນມາເບິ່ງມື້ນີ້ກໍໄດ້ ວ່າ ເພາະວ່າຊ່າງຢູ່ທາງບ້ານລາວ ລາວກໍບໍ່ຈັກຄວາມຊິຫາ ພີ່ນ້ອງເອີຍ ທາງພໍ່ຕູ້ໄປກໍໄດ້. ແປນໄປແລ້ວບາດນີ້ ລາວເຮັດເນາະ. ເອົາຢູ່ອ້າຍ. ຕົ້ນໝາກຫຸ່ງນີ້ເຮັດຈັ່ງໃດ? ຕົ້ນໝາກຫຸ່ງນີ້ອອກໄດ້ບໍ່? ອອກເລີຍບໍ່ ຫຼືວ່າ ໄດ້ອອກແລ້ວຕົ້ນໝາກຫຸ່ງເນາະ. ຮະ? ອອກແລ້ວ ອອກແລ້ວ ລາວວ່າ ຈົກໄວ້ບໍ່? ເຈົ້າຂອງລາວວ່າຢາກຈົກ. ອໍ ຄັນເຮົາຊິເຮັດແຕ່ແບບຊີ້ ມັນກໍຄືເກົ່າ ຄັນໄຫຼບໍ່ໄດ້ບັງເນາະອ້າຍ ມັນກໍບໍ່ເຂົ້າກັນເນາະ. ຕ້ອງໄດ້ມຸງໄວ້ເນາະ. ເອີ ຕ້ອງໄດ້ເອົາເປັນ ເຮົາກໍຕ້ອງເອົາ ບໍ່ໄດ້ກໍອັນລະຫວ່າງຕົວນີ້ນີ້ ເຮົາຢາກເທີບໄວ້ເລີຍຊີ້ນະ ເທີບອອກເລີຍ. ເອົາເຮືອນໄວ້ກ່ອນ ເອົາເຮືອນໄວ້ກ່ອນຕິ. ເຈັດເນາະ. ເອີ ເວົ້າໄປຕາມແມ່ນຄວາມບໍ່ຈິດເວົ້າອີ່ຫຼີເນາະ. ເອົາອັນໂຕກໍອອກມາກັບອັນບັກກ້ວຍບັກຫຸ່ງ ຈະຢາກໄດ້ກ່ອນຕິ. ໂອ້ຍເນາະ. ເທົ່າໃດ ຈັກແມັດກໍ? 3 ແມັດ ພໍດີເນາະ ເຜື່ອຄອນເນາະ. 3 ແມັດ ເຜື່ອຄອນມັນອີກເດ້ເນາະ ແມ່ນບໍ່? 3 ແມັດ 3 ແມັດ 5 ເດ້. 3 ແມັດ 3 ແມັດ 50 ບໍ່? 3 ແມັດ 50 ພໍດີງາມເນາະ. 3 ແມັດ 50 ມັນຕ້ອງໄດ້ສັງກະສີພິເສດແລ້ວ ແມ່ນບໍ່? ເອີ ຖ້າເອົາສັງກະສີນັ້ນບໍ່ໄດ້ບໍ່? 12 ຟຸດໄດ້ບໍ່? ເພາະວ່າ 12 ຟຸດກໍ 3 ແມັດ 60 ຊື່ໆ. ເອີ ເອົາ 3 ແມັດໄດ້ຊະ. 3 ແມັດ 3 ແມັດນີ້ໜ້າຈະໄດ້ຢູ່. 3 ແມັດນີ້ໄດ້ແມ່ນບໍ່? ຄອນມັນກໍ 5 60 ເດ້. 3 ແມັດກໍໄດ້ 3 ແມັດນັ້ນແຫຼະ. 3 ແມັດ 3 ແມັດ ເພາະວ່າມັນກໍກວ້າງເຕີບຢູ່ເດ້ເນາະ. ແມ່ນໆ. ເອີ ກວ້າງເຕີບຢູ່. ຈຳຜູ້ເພິ່ນເຄີຍນະ. ກະເທີບໄປຊີ້ເລີຍເຫລອ? ແມ່ນ ຍິງມາຊີ້ເລີຍ. ແຕ່ວ່າເສົາເຮົານະ ເອົາຈັກແມັດເສົາເຮົານະ? ອ້າຍຄິດວ່າ ຮອດບໍ່ 3 ແມັດ. ໃສ່ບໍ່ເປັນຫຍັງ. ເອີ ເອົາແຕ່ບັກຫຸ່ງໂລດເປັນແບບມັນ. ເລືອດຕອກແຫ້ງກຸ້ງໆເລີຍວ່າ ວ່າລອງເຫັນເນາະ. ບໍ່ໄດ້ ໂອ້ຍ ບວບເດ້ ບໍ່ປະເດ້. ເສົາມັນກ່ອນເນາະ ເພາະວ່າຕົວນີ້ເຮົາກໍໃສ່ໄມ້ແນບເອົານະເນາະ ເອົາໄມ້ແນບໃສ່ເນາະ. ເສົາ 3 ແມັດ 3 ແມັດເນາະ. 3 ແມັດ ໂອ້ ເສົາ 3 ແມັດ 3 ແມັດ 30 ເພື່ອເຮົາຝັງລົງອີກເນາະ. 3 ແມັດ 3 ແມັດ 30. ເສົາດິນຊິມີບໍ່? ເສົາດິນບໍ່ມີ. 30 ມີແລ້ວ ເປັນເສົາດິນກ່ອນ. ເສົາໄມ້ເດ້ຈ້ະ. ເສົາໄມ້ ເສົາໄມ້ກໍຍັງມີແລ້ວ ເສົາເລື່ອນນີ້ ຢູ່ໂຮງເລື່ອຍມີຢູ່. ມີໂຮງເລື່ອຍຢູ່ເດ້. ມີໂຮງເລື່ອຍເດ້ ໂຮງເລື່ອຍ. ບາດນີ້ນະ ເພາະວ່າບໍ່ແຊນນະ ບໍ່ຈັກສັ່ງ ບໍ່ແຊນນະ ເພາະວ່າມັນບໍ່ຮູ້ວ່າຊິໄປສັ່ງຢູ່ໃສຊີ້ນະ. ເພິ່ນຕົ້ນໜຶ່ງ 500,000 ເພິ່ນມາສົ່ງໃຫ້ຢູ່ ເສົາ ເປັນເສົາໜ້າ 15 ຕົ້ນ 500,000 ພຸ້ນ. ເສົາໜ້າ 15 ເສົາໜ້າ 15 ເດ້ ບໍ່ແມ່ນ ຕົວນີ້ໜ້າ 12. ບໍ່ ເອົາຊ່ຳທີ່ໜ້າ ເອົາຊ່ຳໜ້າ 12 ນີ້ກໍໄດ້ນີ້ ບໍ່ເອົາໃຫຍ່ປານໃດກໍໄດ້ ກໍອອກມາຊື່ໆນະ. ເຮົາວ່າມັນໃຫຍ່ໂພດ ເສົາທີ່ໜ້າ 15 ນະ ເພາະມັນບໍ່ໄດ້ຮັບນ້ຳໜັກອີ່ຫຍັງ ສ່ວນຫຼາຍກໍມີແຕ່ໂຄງມັນຊື່ໆ. ຕອນແລກນະ ບໍ່ແຊນຄິດວ່າເອົາເສົາໜ້າ 12 ແລ້ວກໍໂຄງມັນກໍເອົາໄມ້ 48 ໄປເລີຍຊີ້ນະ. ເພາະວ່າມັນມີແຕ່ເທີບອອກມາຊື່ໆເດ້ ມັນບໍ່ໄດ້ໄປ ເຮົາບໍ່ໄດ້ປູພື້ນ ບໍ່ໄດ້ປູພື້ນເດ້ອ້າຍ. ຫັ້ນນະ ບໍ່ແຊນຄິດວ່າແນວນັ້ນ. ແຕ່ວ່າກະຊິມີບໍ່ເສົາໜ້າ 12? ເຮົາສັ່ງເອົາເນາະ ກໍໄດ້ ໄດ້ຢູ່ ໃຫ້ເຂົາຊອຍໃຫ້ໄດ້ຢູ່. ແຕ່ວ່າເອົາໄມ້ລຸ້ນດີເດ້ ເພາະວ່າມັນກໍຊິບໍ່ຮອດ 3 ແມັດ ມັນກໍຊິບໍ່ຮອດ 500,000 ນະຫວາ. ເອີ ບໍ່ຮອດ ປະມານ ເອົາໝູ່ 350,000 ເນາະ. 300,000 ປາຍ. 300,000 ປາຍເດ້ ຕົ້ນໜຶ່ງ. 300,000 ເສົາຫຼ່ຽມມັນເປັນ ຫຼ່ຽມ 200,000 250,000 ເດ້ ບໍ່ມີບໍ່? 250,000 ມີແຕ່ວ່າອ້າຍໄປນັ້ນກໍໂທບອກບໍ່ແຊນ ລົມກັບເຂົາ ລົມກັບເພິ່ນ. ຄຳວ່ານັ້ນແລ້ວກໍ 250,000 ເນາະ. ເອີ ວ່າເອົາວ່າ 250,000 ເດີ. ວ່າເປັນຫຍັງຄືວ່າຊັ້ນ 350,000 ເສົາດິນກໍມີເດ້. ເອີ ມີ ເຂົາວ່າມາໄດ້ເອົາເສົາດິນບໍ່ໄດ້ 350,000 ນະ. ບາດນີ້ນະ ເພາະວ່າເຮົາກໍງົບຈຳກັດຊີ້ນະພີ່ນ້ອງ ເຮົາກໍຢາກໃຫ້ມັນປະຢັດອັນນັ້ນທີ່ສຸດເດ້ນະ ຢາກໃຫ້ມັນພໍເດ້. ແລ້ວບາດນີ້ມີແຕ່ໃຫ້ອ້າຍຂຽນລາຍການໄວ້ເລີຍ ວ່າເສົາສັກສາມຕົ້ນ ແລ້ວກໍໄມ້ຈັກເສັ້ນນະ ແລ້ວກໍອ້າຍເປັນຜູ້ສັ່ງມາເລີຍ ແລ້ວກໍມາເຮັດເລີຍຊີ້ນະ. ລົງມືເລີຍ ແລ້ວລົງມືເຮັດເລີຍ ເພາະວ່າໄມ້ກໍສັ່ງນຳອ້າຍເພິ່ນເລີຍ ເພາະວ່າເຮົາກໍຈັກຊິໄປສັ່ງ ບໍ່ແມ່ນບໍ່ຈັກໄປສັ່ງແຖວນີ້ນະ. ໄດ້ຢູ່ດອກ. ໄດ້ບໍ່ອ້າຍ? ໄດ້ ໄດ້ ເອົາເປັນໄມ້ 18 ແລ້ວ. ໄມ້ 18 ກໍໄດ້ ແຕ່ວ່າເຮົາກໍໄມ້ 18 ມັນກໍຊ່ຳນີ້ແຫຼະວ່າບໍ່? ໄມ້ 18 ນຳໂຮງເລື່ອຍ ຫຼືວ່າ ຫຼືວ່າອັນນີ້ມັນໜ້າຫຍັງໃຊ່ນີ້? 50 ໄປເບິ່ງຢູ່ນະ ເອົາໜ້າຊ່ຳນີ້ 50 50. 90 ເປັນຂາວ ມັນກໍແມ່ນໄມ້ 18 ຖືວ່າເອົາໜ້າ 10 ນີ້ກໍໄດ້ນີ້ ມັນ ຊິຍົວເນາະ. ແມ່ນໆ ເພາະວ່ານີ້ມັນນ້ອຍໂພດນີ້ 18 ເອົາໜ້າ 10 ນີ້ກໍໄດ້. 90 ເອົາສ່ຳໜ້າ 10 ນີ້ແຫຼະ ມັນຈັ່ງເຂົ້າກັນແນ່ເນາະ. ແມ່ນ ມີແຕ່ວ່າເຮົາໄລ່ມັນມີຈັກໂຕ ຊິຍົວ ຊິຍົວ ແລ້ວກະຂາ ອັນ ຂາວ ຂາວ ເທົ່ານັ້ນແຫຼະ ພີ່ນ້ອງເອີຍ. ໂຮງເລື່ອຍເນາະ ມັນຈັ່ງ ເພາະວ່າມັນກະບໍ່ໄດ້ຫຍັງຫຼາຍເດ້ ເຮົາ ເຄື່ອງເຮົາຄົບປຸບ ເຮົາຍົກເສົາຂຶ້ນ ແລ້ວກະຕອກມຸງ ແລ້ວກະແລ້ວ. ເອົາສັງສີ 12 ຟຸດເນາະ ມາໃສ່. ແມ່ນ ແລ້ວກະແລ້ວ ບໍ່ໄດ້ມີຫຍັງຫຼາຍ ເພາະວ່າເຮົາບໍ່ໄດ້ເຮັດຕາມພື້ນເດ້ ແຄ່ເຮົາກໍ່ອອກມາໄວ້ນັ່ງຫຼິ້ນຊີ້ນະ. ຕົວບັງຕຽງເນາະ. ແມ່ນ ເຜື່ອໆແນ່ ມື້ໜຶ່ງຈະວ່າເຄື່ອງມາຄົບນີ້ ມື້ໜຶ່ງຈະວ່າແລ້ວເລີຍຈັກ. ເອົາອີ່ຫຼີໃດ ອາດຈະແລ້ວຢູ່. ຖ້າເຄື່ອງມາຄົບເນາະ ເຄື່ອງມາຄົບແລ້ວ ເຮົາເຮັດນີ້ ເຮັດມື້ດຽວກໍແລ້ວ ເຮັດນີ້. ມັນບໍ່ໄດ້ອັນນັ້ນເດ້ ຢາກຈະວ່າເຮົາຢາກຮູ້ຈັກວ່າມັນມີຈັກໂຕຊີ້ນະ ບໍ່ວ່າຈະເປັນໄມ້ ເຮົາໃສ່ຈັກໂຕແຫຼະ ອ້າຍກໍຂຽນລົງຫັ້ນຫັ້ນແຫຼະ. ຂຽນແລ້ວໃຫ້ນ້ອງຫຼ້າຖ່າຍສົ່ງໃຫ້ເດີ. ໂອ້ ອ້າຍຊິເປັນມືຂຽນຢູ່ເຮືອນບໍ່? ແມ່ນ. ຊັ້ນກໍໄດ້. ນ້ອງຫຼ້າຖ່າຍສົ່ງ. ມີແຕ່ວ່າອັນນີ້ເຮົາຍັງບໍ່ທັນໄດ້ນັ້ນນະ ມາຄຳນວນເບິ່ງຄ່າວໆ ໃຫ້ອ້າຍເຫັນພາບກ່ອນວ່າ ໂດຍໆ ເຮັດປະມານນີ້ ປະມານນີ້ແຫຼະ ເພິ່ນເບິ່ງ ແລ້ວໄດ້ຂຽນບອກບ່າວແສນເນາະ. ໂດຍ. ເພື່ອດຶງໄປ ມັນກໍຊິບໍ່ແພງປານໃດລະວ່າ ໄມ້ບໍ່ ໂຕໜຶ່ງເທົ່າໃດເພິ່ນຂາຍນີ້? ໂຕໜຶ່ງໄລ່ແມັດໜຶ່ງ 35 ໄດ້ໄມ້ນີ້ ເພິ່ນໄລ່ເປັນແມັດ 35. ແມັດລະ 35. ແມັດລະ 35 ບໍ່? ຖືກໂຕໜຶ່ງ 4 ແມັດກະ ໄມ້ເອົາ 4 ແມັດ ໄມ້ນະເອົາ 4 ແມັດ. ໄມ້ 4 ແມັດ ຫຼັກກໍຄືເອົາ 4 ແມັດເລີດນະ. 35 ຄູນ 4 ບໍ່? 35 ຄູນ 4 ໄດ້ຢູ່ບໍ່? ເພິ່ນກໍ ເພາະເພິ່ນໄລ່ເປັນແມັດເນາະ. ເພິ່ນໄລ່ເປັນແມັດເດ້. 35 ຄູນ 4 ແສນສີ່. ໂຕໜຶ່ງນະບໍ່? ແສນສີ່ ໂຕໜຶ່ງໂຕແສນສີ່. ແສນສີ່ ກໍຊິບໍ່ຫຼາຍ. ຫາກມັນຊິປະມານ 10 ກວ່າໂຕນີ້ກໍພໍນະບໍ່? ແມ່ນ ຄິດວ່າໄດ໋. ເຮົາກໍເອົາເດີ ລອງໄລ່ຄ່າວໆຢູ່. ແມ່ນລະ 10 ນີ້. ເອົາ 10 ເຮົາເອົາແຕ່ ໂອ້ ເຮົາເອົາແຕ່ຕະພານມັນກັບຊິຍົວຂາວ ຂາວມັນກໍຄືເອົາໄມ້ 18 ມັນລາຄາກໍຖືກກວ່າ. ແມ່ນ ໂອ້ຍ 18 ໄດ້ຢູ່ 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 18 ກໍໄດ້. ເພາະວ່າ ເພາະມັນບໍ່ໄດ້ຮັບນ້ຳໜັກອີ່ຫຍັງຫຼາຍນະ ໃຫ້ເຮົາໂຄງມັນຊື່ເດ້. ສອງສີ່ຫ້າກໍເປັນເຈັດ ໂຕໄມ້ໂຕນີ້ເອົາເຈັດໂຕນີ້. ໂຕນີ້ເຈັດເນາະ. ເຈັດໂຕ. ນີ້ເຈັດໂຕ. ເຈັດໂຕຄູນດູ ເຈັດໂຕ. ໂຕໜຶ່ງແສນສີ່ບໍ່ເຈົ້າ? ແສນສີ່ ຄູນເຈັດ. ຊິໄດ້ໃຫ້ບໍ່ຍາກດອກ. ກໍລອງເບິ່ງເນາະ ຄູນເຈັດເນາະ ຕົກຢູ່ 980 ພັນ. ສະເພາະໂຕນີ້ເນາະ ວັນນີ້ 48 ໄມ້ 18 ໄມ້ 18 ກໍ ໂຕ ມັນຕ້ອງໄດ້ຕໍ່ກັນແນ່ນອນ. ຕໍ່ແລ້ວ. ຕໍ່ຄູນສອງ. ສີ່ ມັນກໍຕົກຢູ່ 40 ໂຕ. ເອົາໄດ້ຄ່າວໆກໍໄດ້ ບໍ່ຍາກດອກເນາະ. 40 10 ໂຕ 10 ໂຕກໍປະມານ 500,000. 10 ໂຕບໍ່? 10 ໂຕ 500,000. ໂອເຄ ປະມານນັ້ນແຫຼະ. 500,000 10 ໂຕ 500,000 ກໍມາບວກກັບໂຕນີ້ ແປ້ນ ເປັນພັດລົມເດ້ ເປັນພັດລົມເຮົາຊ່ອຍ. ພັດລົມກໍ ແຜ່ນໜຶ່ງເນາະ. ເອີຍ ແຜ່ນໜຶ່ງບໍ່ພໍເອີຍ ສອງແຜ່ນກໍໄດ້. ເອົາສອງແຜ່ນເນາະ ໃສ່ຂ້າງມັນ. ໃສ່ຂ້າງມັນສອງແຜ່ນເອົາ. ສອງແຜ່ນ. ລາຄາສ່ຳກັນໄດ້ໄມ້ 18. ໂອເຄ ໂອເຄ. ແຜ່ນລະ 50 ຄືເກົ່າ. ມີແຕ່ອ້າຍຂຽນລາຍການ ແລ້ວກໍຄືອ້າຍສັ່ງໄມ້ຫຍັງຮຽບຮ້ອຍແລ້ວກໍ ໂອເຄ ບ່າວແສນ ໄມ້ໄລ່ເລີຍ ແລ້ວກໍເອົາມາເລີຍ. ໂດຍ ເອົາມາແລ້ວກໍເຮັດເລີຍຊີ້ນະ. ແລ້ວກໍມື້ນີ້ເຮົາມາ ອັນຄ່າໄມ້ຕ່າງຫາກເດ້ເນາະ ຄ່າໄມ້ຄ່າຕອກຕ່າງຫາກກັນບໍ່ແຫຼະ ກັບຄ່າເສົາ ມື້ນີ້ຄ່າສ້າງບັດນີ້ນະ. ຄ່າສ້າງນີ້ ໂອ້ ຈັກຄືເຫັນຈັ່ງໃດໃຫ້ ບໍ່ຈະໄດ້ເວົ້າ ເອົາຕາມທີ່ຄິດເຫັນໄວ້. ເອົາ ຊ່າງວ່າແທ້ເນາະ. ເອົາຕາມທີ່ຄິດເຫັນ ເພາະວ່າເຮົາກໍເກີດຊ່ວຍໆກັນ. ຕາມທີ່ຄິດເຫັນວ່າຊັ້ນ. ຄິດເຫັນໃຫ້ເທົ່າໃດກໍເອົາ. ຊິແລ້ວຈັ່ງບໍ່ມີງານນະ ບໍ່ກ້າຈ້າງເນາະ. ບໍ່ກ້າຈ້າງບໍ່? ເຂົາເກງໃຈ. ບໍ່ກ້າຊິເວົ້າ ເພາະວ່າມັນກໍງານກໍບໍ່ຫຼາຍນະ. ຈັກຊິເວົ້າໄປສ່ຳໃດ ເປັນຊິເວົ້າລ້ານໜຶ່ງກໍຄືຢາກສູງໂພດ. ກໍຊິວ່າລ້ານໜຶ່ງຄືສູງໂພດນີ້. ບໍ່ ຫາກກຳນົດວ່າແສນນະ ກໍຄິດໄວ້ແລ້ວວ່າລ້ານໜຶ່ງເຕັມທີ່ໄດ້ນີ້ນະ ວ່າແສນເວົ້າໄວ້ນະ ຄິດໄວ້ນະ ກໍຄິດຢູ່. ເອົາເທົ່ານີ້ກໍເອົາ ນ້ອຍ ເພາະວ່າວ່າແສນກໍຄິດໄວ້ຢູ່ ເຂົາວ່າເລີຍຈາກລ້ານນີ້ ວ່າແສນບໍ່ຈ້າງຊີ້ນະ. ແມ່ນ ເຂົາວ່າເລີຍຈາກນີ້ນະ. ມັນຄືວ່າ ແມ່ນ ເພາະມັນກໍບໍ່ໄດ້ຫຼາຍເດ້. ເຮົາກໍມີແຕ່ຍົກຂຶ້ນຊື່ໆນະ ກໍອອກມາຊື່ໆນະ. ແລ້ວຈະວ່າຄືວ່າຈະສູງຢູ່ເຕີບ. ເອົາ ໃສ່ຄຳວ່ານັ້ນກໍຕາມນີ້ເນາະ ອ້າຍເນາະ. ໂດຍ ໂດຍ. ຄຳວ່າໄມ້ພ້ອມມື້ໃດແລ້ວກໍ ອາດຊິໄດ້ຕົ້ນມະຫຸ່ງນີ້ແຫຼະ. ໂຍ ມັນກໍເຮັດຈັ່ງໃດຊັ້ນເນາະ ມັນຈຳເປັນແລ້ວເນາະ ຕ້ອງໄດ້ຕັດຢູ່ແລ້ວ. ເອົາຈິດ ຄິດ ບໍ່ ຕະກີ້ວ່າຊິເຮັດ ສົມມຸດວ່າເຮົາຊິເຮັດເອົາແຕ່ສອງຫ້ອງ ມັນກໍບໍ່ກວ້າງ ບາດນີ້ເຮັດຈອກໆຢູ່ບາດນີ້ນະ ກໍຢາກໄດ້ເບິດສາມເສົາ ສາມເສົາ. ໄປປູກໄມ້ປະຕາຍເນາະ. ບໍ່ໄດ້ແຫຼະ. ມັນໃຫຍ່ບາດນີ້ເນາະ. ບໍ່ ອັນນີ້ເຫັນບໍ່ ບັນໄດລາວນີ້ເພເດ້ນີ້ ຄັນບໍ່ຈະມອງນະ. ແມ່ນເພເດ້ ມັນຊິລັດ ມັນຊິ ເອົາຕົວນີ້ເປັນເສົາເລີຍ. ຮາກບໍ່ ອັນນີ້ນະ ອາດຈະເປັນຫຍັງຈັກຢ່າງສິ້ນບໍ່ຈັກ ລາວເອົາແນວຂຽນໄວ້ເດ້ຕະກີ້ນະ. ນີ້ມັນຈະປວກຮາກເດ້ເນາະ ມັນຈະເປັນຮາກເດ້ ຫໍ່ໄວ້ຕິ. ເອີ ເຫັນບໍ່ນີ້ ນີ້ ເທເບິດແລ້ວ ຫຼາຍປີຕໍ່ໄປ ເພິ່ນອາດຈະວ່າຊິໄດ້ແປງຄັນໄຫຼລະໃໝ່ຈ້ຳຈັກຕິ. ແມ່ນ ເອີ ກໍເບິ່ງກ່ອນໜ້ອຍເນາະ ເຮົາຈັ່ງນັ້ນ ເຮົາເຮັດໂຄງມາແລ້ວ ເຮົາກໍຈັ່ງແປງຫັ້ນນະ ແປງກໍບໍ່ຍາກດອກ ຕົວນີ້ເຮົາກໍຈັ່ງຂຶ້ນນຳຫຼັງຕົວນີ້ນະ. ແມ່ນໆ ເອີ ເຮົາກໍຕົວໃດໄມ້ມັນ ເຮົາກໍມາແປງໃຫ້ລະໃໝ່ຊີ້ນະ. ເອີ ເພາະມັນຄືຢາກເພແລ້ວອັນນັ້ນນະ. ຄືວ່າຢູ່ໃນລ້ານໜຶ່ງກໍສົມມາພາຄວນຢູ່ເນາະ. ເອີ ຄັນເຮົາຕັ້ງເຮັດດີໆ ກໍມື້ໜຶ່ງກໍແລ້ວ ຄັນເຄື່ອງມາຄົບແລ້ວນະ ເຄື່ອງມາຄົບແລ້ວປຸບແລ້ວ ເຮົາກໍຍົກຂຶ້ນ ຕອກຂີ້ງົວໃສ່ຂັງຫຍັງໃສ່ ກໍ 20,000 ເລີຍເນາະ. ເອີ ວ່າຊັ້ນກໍຄືຢູ່ວ່າໃຫ້ລາວຫາຊ່າງຢູ່ໃນບ້ານ ລາວກໍບໍ່ຈັກຄົງຊິຫາຊີ້ນະ. ເອີ ພໍດີມາຮູ້ເມື່ອບໍ່ຈິດວ່າ ເອົ້າ ຊ່າງແກ້ວເດ້ ລາວຊ່ວງນີ້ກໍເພິ່ນພໍໄປໄດ້ຢູ່ຊີ້ນະ. ເອີ ກໍເລີຍວ່າ ເອົ້າ ລອງໂທຖາມເບິ່ງຢູ່ຊະວ່າ ພັກເຂົ້າຢູ່ ກາຍໄປກາຍມາ. ເອີ ເຮັດເຮືອນມັນ ທັງຕະດອງທັງບັນນາເກັງເດ້. ມານີ້ມາ ພານ້ອງຫຼ້າເຂົ້າມາຫຼິ້ນນຳເພິ່ນຢູ່ ຕອນເພິ່ນປູກຊິນີ້. ອໍ ໄມ້ນີ້ເຮົາສັ່ງເອົານຳໂຮງເລື່ອຍເລີຍບໍ່ອ້າຍ? ແມ່ນໆ. ເອີ ວັນນີ້ເພິ່ນມາສົ່ງໃຫ້ເຮົາເລີຍບໍ່? ມາສົ່ງເລີຍແຫຼະ. ເອີ ກໍດີແລ້ວຊະ ເພິ່ນກໍພ້ອມມາສົ່ງແລ້ວ. ຕອນແລກກໍວ່າຊິຄິດວ່າ ໂອ້ ຊິໄປເອົາຢູ່ໃສເດ້ໄມ້ບາດນີ້ວ່າ ຄິດຍາກຢູ່ເດ້ຕິ ຄິດຍາກແລ້ວ ບໍ່ມີໂຮງເລື່ອຍເນາະແຖວນີ້ເນາະ. ບໍ່ມີໄມ້ແບບວ່າເພິ່ນຂາຍແບບວ່າ ບໍ່ມີໄມ້ຢູ່ຮ້ານ. ເອີ ບໍ່ຄືໄມ້ຢູ່ຮ້ານທີ່ນະ ແຕ່ເກົ່າເຮົາບໍ່ເຄີຍຊື້ໄມ້ຢູ່ຮ້ານເນາະ. ອັນນີ້ວ່າແນມໄປທາງໃດກໍບໍ່ເຫັນບາດນີ້. ເອີ ມີແຕ່ວ່າອ້າຍເມືອແລ້ວກໍຂຽນລາຍການໄວ້ໃຫ້ພໍ່ແສນເນາະ. ແມ່ນໆ ຂຽນລາຍການໄວ້ໃຫ້ພໍ່ແສນ ແລ້ວກໍສົ່ງມາໃຫ້ ແລ້ວກໍຖ້າວ່າມີແຕ່ສັ່ງເພິ່ນເລີຍໃຫ້. ໂດຍ ສັ່ງ ເພາະເຮົາກໍຕີລາຄາອອກມາກ່ອນເດີ. ຖ້າແບບວ່າລວມໆແລ້ວກໍລາຄາເບິດເທົ່ານັ້ນເທົ່ານີ້ ແລ້ວກໍ ຈັ່ງສັ່ງເລີຍຕິ. ເອີ ຈັ່ງສັ່ງຫັ້ນນະ. ບອກພໍ່ແສນກ່ອນເດີ. ແລ້ວດຽວພໍ່ແສນກໍຊິໂທຫາກັນນັ້ນແຫຼະເນາະ ວ່າ ເອີ ປະສານງານກັນທາງໂທລະສັບຊີ້ນະ. ຄືໃນນະຕອນນີ້ທາງອ້າຍເພິ່ນກໍຍັງບໍ່ທັນໄດ້ ຍັງບໍ່ໄດ້ ຍັງບອກບໍ່ໄດ້ເນາະອ້າຍເນາະ ກໍຕ້ອງເມືອຕາມຕົວຈິງເນາະ. ເມືອຕາມຕົວຈິງ ຊິເປບໍ່ໄດ້ດອກ. ແມ່ນໆ ບໍ່ໄດ້ ມີແຕ່ ກໍຍັງດີແຕ່ວ່າເຮົາໄດ້ຄຸຍກັນແລ້ວຊີ້ນະ ຄຸຍກັນໄວ້ແລ້ວ. ບາງເທື່ອມັນກໍ ມັນຂຶ້ນນຳນ້ຳມັນເລີຍເນາະ ບໍ່ຄືລັກກາລັກເກມາກະ ມັນບໍ່ຈັກເດ້ ບໍ່ຄືກີ້ ນ້ຳມັນກໍແພງເນາະ. ແມ່ນ. ເອີ ແມ່ນຢູ່ ເຮົາບໍ່ໄດ້ນັ້ນຕິ ແຕ່ເຂົາຢ້ານໂຮງເລື່ອຍພຸ້ນແຫຼະມັນແພງ. ເບິ່ງໄປ ພີ່ນ້ອງເອີຍ ຕິດຕາມເບິ່ງເນາະ. ແມ່ນ ເອົາ ຈະຂອບໃຈຫຼາຍໆເດີອ້າຍເດີ ກໍປະມານນີ້ເນາະ ຖືວ່າ ຮູ້ແລ້ວບໍ່ນີ້ວ່າຊິປະມານຈັກໂຕ ຈັກໂຕນີ້? ໂດຍ ຮູ້ແລ້ວ. ນະ ຄ່າວໆ ຕິ ສົມວ່າຊ່າງຢູ່ແລ້ວເນາະ ບໍ່ໄດ້ຄິດຫຍັງຍາກ ມາເບິ່ງໂລດຈັກແຫຼະ. ເຮົາໄດ້ຫົວແລ້ວເຕີບເດ້ນີ້. ວ່າໄມ້ຕົວນີ້ກໍເຈັດໂຕເດ້. ເອີ ຕົວນີ້ເຈັດໂຕເນາະ. ໄມ້ໜ້າ 10 ແລ້ວກໍໄມ້ 48 10 ໂຕ. ໄປກໍ 10 ໂຕ. ພໍດີເປັນຈັກໂຕວະ ລວມເບິດນີ້? 17 ໂຕ. 17 ໂຕ. ເສົາອີກ ເປັນ ເສົາສາມ ເປັນລົມສາ ໂອເຄ ຮູ້ແລ້ວ. ປຸງຈະປຸງ ມີແຕ່ດຳເນີນການເລີຍແຫຼະເນາະ ເມືອແລ້ວກະຂຽນລະຄຸບລາຄາແຈ້ງບໍ່ແສນ ແລ້ວກະໂອເຄ ເຮົາກະເຮັດໄວກະແລ້ວໄວ. ປູນີ້ບໍ່ນັ້ນດອກ ປູນີ້ກໍປະມານ ມັນກໍໃກ້ແດ່ນະເນາະ ມັນກໍບໍ່ໄດ້ໄກປານໃດແດ່ນະ ເຮົາກໍຊິໄປມາຢ້ຽມເບິ່ງ. ໜຶ່ງໃນຫັ້ນບໍ່ຄິດໄດ້ຊິມາແວະ ວ່າບໍ່ຄິດຈະໄປອັບເດດບ້ານນ້ອງເດີ. ກຳລັງເຮັດບໍ່ຕອນນີ້? ກຳລັງເຮັດຢູ່. ບໍ່ໄດ້ເຂົ້າໄປແຕ່ດົນທາງນັ້ນກໍໄດ້ເນາະ. ເອີ ເຮືອນຊານແລ້ວ ແລ້ວບໍ່ແຫຼະ ມີແຕ່ຕໍ່ເຕີມບໍ່ນີ້ນະ? ເອີ ມີແຕ່ຕໍ່ເຕີມ. ອໍ ຄືບໍ່ເຂົ້າໄປຫຼິ້ນແດ່ເນາະ. ນ້ອງດາວກໍມາຢູ່ໄດ້ດຽວນີ້. ໂອ້ ແມ່ນບໍ່? ເພິ່ນເອົາສ້າງຄອບຄົວໃໝ່ເດ້. ໂອ້ ສ້າງຄອບຄົວແລ້ວ. ສ້າງຄອບຄົວແລ້ວ. ໂອ້ ເນາະ ບໍ່ໄດ້ເຂົ້າໄປຫຼິ້ນແຕ່ດົນ. ສ້າງຄອບຄົວແລ້ວບໍ່? ສ້າງຄອບຄົວແລ້ວ. ເພິ່ນໄດ້ອຸ້ມຫຼານນ້ອຍເດ້. ເອົ້າ ໂອ້ ບໍ່ໄດ້ໄປຫາເພິ່ນແຕ່ດົນເນາະ. ເອີ ບໍ່ແລ້ວມີໂອກາດກໍຊິເຂົ້າໄປຢ້ຽມໄປຢາມເພິ່ນຢູ່ພີ່ນ້ອງເອີຍເນາະ. ເພາະວ່າຊ່ວງນັ້ນກໍທ່ຽວລອງໆ ລອງໆ ໃນພີ່ນ້ອງເອີຍ ຊ່ວງໜຶ່ງອະ ຊ່ວງໜຶ່ງເນາະ. ເອີ ທ່ຽວລອງໆ ເອີ ເອົາ ຄືມີຊ່ວງໜຶ່ງ ຊ່າງຂຸດເພິ່ນເອົາສ້າງໄຟຟ້າມາແທກ ໄຟຟ້າມາແທກ ແທກ ເປັນໄງເລື່ອງໄຟ ເລື່ອງໄຟເລື່ອງຫຍັງ ແລະລຸງແລ້ວເວົ້າແລ້ວວ່າ ອັນ ພຸດເອີຍວ່າ ເຈົ້າຕ້ອງໄດ້ເສຍຈ່າຍຄ່າທຳນຽມໃຫ້ພວກທີ່ດຶງຕາຂ່າຍມາກ່ອນໄດ໋ ມີນ້ອງດາວ ນ້ອງຫຼ້າ ແລະ ນ້ອງຈ້ອຍ ຕ້ອງໄດ້ເສຍຈ່າຍຄ່າເພິ່ນດຶງມາ ເພິ່ນວ່າ. ແມ່ນແຫຼະ. ເອີ ເຮົາດຶງມາກ່ອນກໍ 60,000 ພຸ້ນເດ້ເນາະ. ເອີ ຕອນນັ້ນເຮົາລວມກັນຜູ້ລະ 20,000 ບໍ່ອ້າຍ? ແມ່ນ. ເນາະ. ເອີ ຕ້ອງຈ່າຍ ຕ້ອງຂາຍຄ່າຕົວແທນ. ເອົາ ຄັນເອົາເຂົ້ານຳກໍຕ້ອງໄດ້ຈ່າຍອີກ. ຕ້ອງຈ່າຍ ເພິ່ນກໍຕ້ອງຈ່າຍເພີ່ມອີກ. ໄດ້ເຂົ້າຄືກັນວ່າ ຕ້ອງໄດ້ຈ່າຍວ່າ. ແມ່ນ. ຈ່າຍຄ່າຕົວແທນໃຫ້ເພິ່ນ. ແຕ່ມັນຊິໜ້າຜົວມາທຳອິດເດ້. ຈົນເທົ່າຈົບເງິນໂຕເຮົາດຶງມາພຸ້ນແຫຼະ ຍັງ ແມ່ນ ແມ່ນ ນະ ຈັ່ງເປັນຂອງລວມໝົດໝູ່ໝົດກຸ່ມ. ຕ້ອງຫານກັນມັນໄດ້. ແຕ່ວ່າລາວກໍເຂົ້າແລ້ວບໍ່? ເພິ່ນກຳລັງມາແທກ ເອົາໄຟ ຟ້າ ອໍ ກຳລັງແທກບໍ່? ກຳລັງມາແທກ ແທກແລ້ວ ເພິ່ນກໍເລີຍ ຫຼັງຈາກຄຸນລຸງໄດ້ເວົ້າໄປແລ້ວກໍຢຸດຈຶກ ເພິ່ນວ່າ ຢຸດຈຶກ ຄືຈັກຊິວ່າ ວ່າກັນໄດ້ບາດນີ້ ຢ້ານເງິນທີ່ເພິ່ນບໍ່ຢາກພໍບໍ່ ແນວໃດ. ເພິ່ນຍັງ ຍັງວ່າເລື່ອງຄົ້ນຄວ້າເງິນ ຄົ້ນຄວ້າເງິນກ່ອນ. ເພາະວ່າຄັນບໍ່ເຮັດແບບນີ້ນະ ຊິໜັກຜູ້ເອົາມາທຳອິດ. ເອົາ ໄດ້ ໜັກແລ້ວ. ໜັກ. ແມ່ນ. ຄືນ້ອງໝາຍມາເຂົ້າບໍ່ຈິດ ບໍ່ຕຸຊິດເອົາມາເຂົ້າ ເພິ່ນກໍຍັງຈ່າຍຕົວແທນໃຫ້ເດ້. ອໍ ບາດນີ້ສົມມຸດວ່າເຮົາ ເພາະວ່າ ເຮົາບໍ່ເອົາຫັ້ນນະ ເຮົາບໍ່ເອົານຳ. ມື້ນັ້ນກໍຕຸຊິດກໍມີອັນ ເທົ່າໃດກໍ ຄືສ່ຳກັນມື້ນັ້ນເນາະ. ແມ່ນ ເຮົາກໍສາມຄົນບໍ່? ສາມຄົນໃນມື້ນັ້ນນະ. ແມ່ນເຮົາບໍ່ເອົານຳສາວພຸດ ຕຸຊິດມັນກໍຕ້ອງມາທວງຄືນເງິນຄືນ ເຮົາກໍໄດ້ເອົາເງິນໃສໃຫ້ເພິ່ນບາດນີ້ນະ. ເຮົາກໍບໍ່ມີເນາະ. ຄາໄດ້ເນາະ. ຄາໄດ້ ເຫັນເຮົາບໍ່ເອົານະ. ເອົ້າ ບັດນຳຂ້ອຍບັດເອົາ ບັດນຳຜູ້ໃດຄືບໍ່ເອົາ ເພິ່ນວ່ານະ. ມັນກໍຕ້ອງ ຜູ້ໃດມາເຂົ້ານຳຫຼັງກໍຕ້ອງໄດ້ ແມ່ນແລ້ວ ກັນໃໝ່ເນາະ. ເອົາລະ ຈັ່ງວ່າກັນຊະເນາະ ພີ່ນ້ອງເອີຍ ແນວໃດກໍໄດ້. ດີໃຈ ເນາະ. ນີ້ແຫຼະ ກໍຢາກ ເຮົາກໍຢາກເກາະລົງມາພໍໄດ້ອັນ ໃຫ້ລາວນັ່ງເອົາຕຽງນີ້ນະ ເອົາຕຽງ ເວລາຍາມຝົນພຸ້ນແລ້ວ ຄືຍາມນີ້ລາວນັ່ງຢູ່ນີ້ກໍໄດ້ນີ້. ຄືຍາມຝົນນີ້ບໍ່ໄດ້ ຍາມຝົນນີ້ ມັນປຽກ ມັນບໍ່ມີໝ່ອງນັ້ນນະ. ທາງຜູ້ໃຫຍ່ເພິ່ນກໍຢາກໃຫ້ເກາະໃຫ້ ບໍ່ຊັ້ນກໍຈັກຊິວ່າ ໂອ້ຍ ຊິເອົາຊ່າງຢູ່ໃສເດ້ມາເຮັດໃຫ້ຫັ້ນນະ. ເອົາ ກໍຕາມນັ້ນແຫຼະເນາະ ພີ່ນ້ອງເອີຍ. ກໍຂອບໃຈທາງອ້າຍເພິ່ນຫຼາຍໆ ທີ່ວ່າ ຖືວ່າໄດ້ ຄຳປຶກສາ ເລື່ອງເຮືອນເລື່ອງຊານ ໄດ້ມາເບິ່ງນີ້ແຫຼະ ເບິ່ງຕົວຈິງ ໂຕໄລ່ຄຳນວນລາຍການໃຫ້ຊີ້ນະ. ຄັນວ່າເຮົາກໍບໍ່ຈັກຊິມີຫຍັງແດ່ຫຍັງແດ່ຊີ້ນະ. ຕອນແລກວ່າຊິສັ່ງເສົາດິນບໍ່ໄດ້ ຕອນແລກນະ. ເສົາກໍໃຫ້ມັນໄດ້ປະມານນີ້ໄດ້ ເສົາກໍໃຫ້ມັນ ເອົາໄວ້ສ່ຳນີ້ກໍພໍດີງາມແລ້ວ. ນີ້ວ່ານັ້ນເອົາເສົາດິນເລີຍເປັນຫຍັງ? ຫື? ຢູ່ໃນບ້ານເພິ່ນມາສົ່ງ 350,000. ມີບໍ່? ແມ່ນແຫຼະ ຄືຄັນນ້ອງຢູ່ທອງກໍມາເອົານຳເພິ່ນໄດ໋. ເພິ່ນໄປສົ່ງໃຫ້ ໄປສົ່ງຢູ່ພຸ້ນກໍ 350,000. ບໍ່? ເຈົ້າວ່າໃກ້ໆ 300,000 ຢູ່ ເພິ່ນມາສົ່ງໄປຈາກເນາະ. ເອົ້າ ໄປສົ່ງຢູ່ບ້ານນ້ອງເສືອທອງກໍ 350,000. ຢູ່ບ້ານນີ້? ແມ່ນແຫຼະ. ໂອ້ ບ້ານເຂົາເອງເດ້. ບ້ານເຂົາເອງນະ. ເບິ່ງກ່ອນນາຍ ຄັນວ່າໄປຖາມເບິ່ງເສົາໄມ້ກ່ອນ. ແມ່ນໆ ເຫັນບໍ່ໄດ້ແລ້ວແມ່ນ ຕໍ່ລາຄາ ມັນຈະ ເພິ່ນມາສົ່ງໄປຈັກເນາະ 300,000 ນັ້ນນະ. ລູກຊາຍເພິ່ນ ຄຳວ່າເບິ່ງ ໃຫ້ຊ່າງມັນມາເບິ່ງອັນຊິເກາະນີ້ອອກມານະ. ໂທຫາແມ່ຕູ້ລາວແລ້ວ ລາວວ່າເຂົ້າໄປໂລດ ລາວວ່າ ລາວວ່າຂ້ອຍມາຂາຍໝາກສາລີພີ້ ລາວວ່າ. ໃຫ້ຊ່າງມັນມາເບິ່ງອັນໝ່ອງຊິເກາະອອກມານະ. ເປັນຈັ່ງໃດແມ່ເຈົ້າໄດ້ຖາມລາວເລື່ອງດິນນະ? ເພິ່ນຖາມລາວບໍ່ດິນນະ? ຍັງຢູ່ບໍ່? ເອົາ ດິນເພິ່ນປູກໝາກສາລີເດ້ ໄດ້ຍິນວ່າເພິ່ນຈະຂາຍ 25,000 ວ່າເບິດເລີຍໄດ໋. 55,000 ຮະ? 15,000 15,000 ເນາະບໍ່ຄຳ? 15,000 ໄດ໋. ເອົ້າ ຂ້ອຍເວົ້າວານນີ້ວ່າ ຂ້ອຍເວົ້າ 25,000 ຂ້ອຍວ່າ. 15,000 ຂ້ອຍຖາມ. ເອົ້າ ແມ່ນແທ້ບໍ່? ຍັງຖືກໄດ້ຊັ້ນນະ. ນີ້ ເທົ່າໃດ ເທົ່າໃດນະ? ຂ້ອຍເວົ້າວານ ຂ້ອຍເວົ້າວ່າ 20,000 ເອີຍ 25,000 ລາວວ່າ 30,000 ລາວວ່າວານ. ອ້າວ ເອົາພຸ້ນເລີຍ ວ່າລາວເວົ້າມື້ພາໄປປິດ. ຊັ້ນບໍ່? ເອົາເບິດເລີຍເບິ່ງຫັ້ນແຫຼະ ບໍ່ຈິດ. ມັນບໍ່ໄດ້ມາ 15,000 ຈະແລ້ວເນາະ ບໍ່ຄຳເນາະ 15,000 ເນາະ ບໍ່ນະ. ເບິດຫັ້ນແຫຼະຊ່າງ ຕັ້ງແຕ່ຜູ້ໃດ ແມ່ນເບິດເລີຍຂອບເຂດທີ່ລາວປູກນະ ມັນບໍ່ແມ່ນ ເນາະ ດິນຄູ່ມື້ນີ້ເນາະ. ແຕ່ວ່າມັນ ໂອ້ຍ ເຮັດ 25,000 ຄືບໍ່ແສນວ່ານີ້ ຍັງຄືຢູ່ເດ້ເນາະ. ຄືຢູ່ ຄລິບຂອງບໍ່ຈິດນີ້ ແຕ່ວ່າຜິດໄປຈັກບໍ່? ເອົາໄປ ຍ່າງໄປເບິ່ງກ່ອນ ໄປ. ເອົາດີໄດ໋ເນາະ ບໍ່ຄຳມາຄືຮະ ເອົາດີໄດ໋ ບໍ່ຄິດກໍບໍ່ຄຳກໍຄັງຄັງເນາະ. ມັນກໍ 26,000 ແລ້ວ. ເອົາເນາະ ເພິ່ນເວົ້າໄປຊັ້ນດີໆ ຄັນວ່າຈະປ່ຽນຄຳເນາະ ອ້າຍເນາະ. ຄັນວ່າຈະປ່ຽນຄວາມຫັ້ນນະ ນະ. ໂອ້ຍ 15,000 ເວົ້າອະໄລກະ ເບິດນີ້ບໍ່ ຕົວນີ້? ຮະ? ເບິດນີ້ແຫຼະ ເບິດນີ້ແຫຼະອ້າຍ ຕັ້ງແຕ່ຫົວປູ້ ຮອດປູ້ 15,000 ແຕ່ລະຊື້ທີ່ລາວກໍຍັງວ່າເທົ່າໃດ ຫຼາຍເຕີບເລີຍເນາະ. ລາວຟັງຜິດບໍ່ ລາວມາເວົ້າໃສ່ເຮົາເນາະ. ເຈົ້າວ່າລາວຟັງຜິດບໍ່ຈັກບໍ່ຄັບ? ຮະ? ພາຍຕາສອງສີ ເຈົ້າລາວຟັງຜິດແລ້ວບໍ່ ແສງຄຳວ່າວັນນີ້ 25,000 ເລີຍ ຄືໜຶ່ງເນາະ. 25,000 ຫາ 30,000 ຍັງວ່າອີກແບບໜຶ່ງໜ້ອຍເນາະ. ຢູ່ ກໍແຮ່ງດີແລ້ວ ໄປຂາຍເຮົາຖືກເນາະ. ຄັນວ່າໃສ່ 15,000 ນີ້ກໍແຮງດີແຫຼະເນາະ. ຖືກແລ້ວ. ຄົນເຖົ້າຫູຂາດບໍ່? ຄົນເຖົ້າຟັງຜິດບໍ່? ອໍ ມີທຶນປັບເຮັດໄຮ່ນາກໍຄັກເລີຍ. ໂອ້ຍ ມັນບໍ່ໄດ້ 30-40 ສອບ ມັນຮອດຮິມຫ້ວຍພຸ້ນໄດ໋ ລໍພີ້ເລີຍ. ເຮັດໄຮ່ໜຶ່ງເນາະ ເຮັດໄຮ່ໜຶ່ງແລ້ວລົດພັງເລີຍ. ຖ້າພຽງຄັກໄດ້ 40 ສອບ. ໄດ້ ໄດ້ ໄດ້. ໂອ້ຍເນາະ ໄຮ່ໃຫຍ່ເນາະອ້າຍ. ໂອ້ ຍິງຍາວຮອດພຸ້ນເລີຍ ຮິມຫ້ວຍເລີຍນີ້. 50 ກວ່າຂອດພຸ້ນແຫຼະ ປະ ດຳກໍຄັກເນາະ. ຊິພາເອົາໄດ້ຕິ 15,000 ກໍຕິ. ມີເດ້ບັດນີ້ເນາະ ມັນເປັນດິນຂອງພີ່ນ້ອງເພິ່ນບໍ່ຈັກ. ລາວວ່າພີ່ນ້ອງລາວ. ໂອ້ ແຕ່ຈັ່ງວ່າບາງເທື່ອລາວກໍຕ່າງຊ່ອຍ ໃຄກວ່າໃຫ້ຊື່ຊີ້ນະ ເນາະ ກໍມີເນາະ. ແບບລາວຊິ ຂ້ອຍໃຫ້ລາວຖາມໃໝ່ແລ້ວ ລາວວ່າ ລາວວ່າລາວກໍຍັງບໍ່ທັນໄດ້ຕອບ. ກໍຍັງວ່າຈະຂຶ້ນລາຄາໄດ້ບໍ່ ຈະປີ້ນໃໝ່ໄດ້ບໍ່. ຢຸດປັບມາເລີຍ ເອົາລົງເຮັດໃຫ້ດຽວໝົດ. ຖູປັບ ນາໃຫ້ດຽວ ແຕ່ວ່າໄດ້ຮອດ 40 ສອບຕິ. ໄດ້ເລີຍ ກວ່າແລ້ວ 40 ເນາະ ແຕ່ວ່າດິນມັນງາມເລີຍເນາະ. ດິນງາມ ງາມ ດິນ 100% ເລີຍ. ເອົາ ຄຸນເອົາປຸຍໃສ່ເນາະ. ໄດ້ຢູ່. ໄປຊະ ມີແຕ່ເຮົາຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າໂອເຄແລ້ວເນາະອ້າຍເນາະ. ໂອເຄ ມັນຕາມເຂົ້າໃຈກັນແລ້ວພີ່ນ້ອງເອີຍ ມີແຕ່ວ່າທາງເຮົາກໍຊິໄປວຽກຕໍ່ບັດນີ້ ເພາະວ່າຢາກໃຫ້ທາງອ້າຍເພິ່ນມາເບິ່ງ ແລ້ວກໍມີແຕ່ເມືອ ແລ້ວກໍອ້າຍຂຽນລາຍການ ແລ້ວກໍແຈ້ງລາຄາບໍ່ແສນ ແລ້ວກໍຖ້າວ່າມັນເປັນຈັ່ງໃດກໍຊິຕົກລົງ ແລ້ວກໍແມ່ນດຳເນີນການເລີຍ. ໂດຍ ພີ່ນ້ອງເອີຍ ເອົາ ອັນນີ້ກໍບໍ່ແສນເອົາໃຫ້ເດີ ພໍໄດ້ຊື້ນ້ຳກິນເດີ. ໂດຍ ພໍໄດ້ຊື້ນ້ຳຊື້ໃນກິນໃຫ້ເດີ. ແມັດລົງ ອັນນີ້ແມັດບໍ່ແສນ ບໍ່ໄດ້ເປັນຊ່າງຫາກຖືແມັດເດ້. ຢາກວ່າເປັນຊ່າງລືມແມັດ ເປັນຊ່າງນີ້ລືມແມັດບໍ່? ເພື່ອຊ່າງນີ້ເນາະ. ເອົາເພື່ອໄປຊີ້ໄດ້ນີ້ ບາງເທື່ອມີງານແບບນັ້ນນີ້ໂດດ ໂອ້ ເອີ້ນຫາແມັດບໍ່ວະ ບໍ່ມີແມັດບາດນີ້ນະ ກໍເລີຍຊື້ຕິດລົດໄປເລີຍບາດນີ້. ເອີຍເນາະ ໄປ ໄປພຸ້ນນະ ໄປ ດຽວເອົານ້ຳກ່ອນ ວ່າຈະຊື້ນ້ຳມາຢູ່ນະ. ຂອບໃຈ ຂອບໃຈຫຼາຍໆເອີຍ. ບໍ່ຕ້ອງລໍຕິອ້າຍ. ນ້ຳເຢັນໆ ໂດຍ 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 ໂອ້ ບໍ່ຕ້ອງນຸບກໍໄດ້ດອກອ້າຍ. ວິຕາມິນຊີ ວິຕາມິນຊີ. ເອົາ ຂອບໃຈຫຼາຍໆເດີອ້າຍເດີ. ໂດຍ ມີແຕ່ບໍ່ແສນກໍຊິພາກັນໄປວຽກກ່ອນບາດນີ້. ໂດຍ ໂດຍ ໂຊກດີ ໂຊກດີ ມີຫຍັງກໍໂທຫາບໍ່ແສນໄດ້ເລີຍເດີ. ໂດຍ ໂອເຄ ໂອເຄ ພີ່ນ້ອງເອີຍ. ສະບາຍດີ. ໂດຍ ໂດຍ ຂອບໃຈຫຼາຍໆ ທັງອ້າຍເພິ່ນຫຼາຍໆ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍກຳລັງອອກຈາກບ້ານລາວຜູ້ມາແຫຼະ ສອງຕາຍາຍ. ໂອ້ຍ ມາແລ້ວພີ່ນ້ອງເອີຍ ມາແລ້ວພຸ້ນນະ. ຍັງບໍ່ເບິດຢູ່ເດ້. ຕາຍ ຄືເປັນແນວນັ້ນອັນນີ້ ພຸ້ນນະ ຍ່າງຕ່ຳຕ້ອຍຕ່ຳຕ້ອຍມາ ໂອ້ຍ ແຫຼະຊ້ຳເນາະ. ນ້ຳມັນເດ້ ລໍລາວກິນນ້ຳມັນ. ລາວກິນນ້ຳມັນບໍ່ເຫັນ ເນາະ ເບິ່ງກ່ອນ. ສະບາຍດີປະຕູ ສະບາຍດີ ສະບາຍດີ. ໂອ້ຍ ຮອດນັ່ງລົງກໍໄດ້ ພີ່ມາຈອດ ພີ່ ໂຮມພີ່ ໂຮມພີ່ ໂຮມພຸ້ນກໍໄດ້ ໂຮມພຸ້ນ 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 ໄປ ໄປໂຮມພຸ້ນ ພີ່ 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 ໂຮມພີ່ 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 ພີ່ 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 ມາ ມາ ມາ. ມັນຍັງລໍ້ກັບໃສ່ນ້ຳມັນບໍ່ນີ້? ອ້າຍ ຍັງເປັນແທ້ນີ້. ໂອ້ຍ ມາ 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 ຈອດນີ້ແຫຼະ ນີ້ແຫຼະ. ໂອ້ ພາກັນໄປຂາຍມາ ໄປຂາຍທາງໃດນີ້? ພຸ້ນແຫຼະ ພຸ້ນແຫຼະ ຂຶ້ນຮອດທາດພະນົມນ້ອຍພຸ້ນແຫຼະ. ອາກາດຮ້ອນຊ້ຳເນາະ. ບໍ່ເບິດ ບໍ່ເບິດ ມັນຮ້ອນເນາະ. ບໍ່ເບິດ. ອໍ ເຕະກະແຕນ ສົມລູກໂທແລ້ວກໍຟ້າວນັ້ນຊິຟ້າວວ່ານີ້ຍາຍ. ໂອ້ຍ ເຂົ້າມາກະບໍ່ໄດ້ອັນມີວຽກອີ່ຫຍັງມາກມາຍດອກພີ່ນ້ອງເອີຍເນາະ ກໍຄືເຮົາໄປຄຸຍເລື່ອງອັນ ເອົາຊ່າງເພິ່ນໄປເບິ່ງອັນໝ່ອງຊິກໍ່ອອກມານະ. ໂດຍ ໂດຍ ຄຸຍຮຽບຮ້ອຍແລ້ວ. ໂດຍ ຄຸຍຮຽບຮ້ອຍແລ້ວວ່າໃຫ້ຊ່າງເພິ່ນຈັດແຈງເລື່ອງເຄື່ອງໄມ້ ເລື່ອງໄມ້ເລື່ອງຕອກ ເລື່ອງໂຊກເລື່ອງເສົາແຫຼະ. ໂດຍ ມີແຕ່ເພິ່ນໂອເຄແຫຼະ ໃຫ້ເພິ່ນມາເຮັດເລີຍບັດນີ້ນະ. ໂດຍ ສາທຸເລີຍຍາຍ ເດີ. ໃຈຫຼາຍຍາຍ. ປະມານນັ້ນແຫຼະພີ່ນ້ອງເອີຍ ກໍບໍ່ໄດ້ ໂດຍ ເອົາໄປຄຸຍຮຽບຮ້ອຍແລ້ວ ມີແຕ່ວ່າໃຫ້ຊ່າງຄຸຍຫຍັງຕົກລົງກັນຮຽບຮ້ອຍແລ້ວກະເພິ່ນມາເຮັດບັດນີ້ນະ. ໂດຍ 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 ເພາະວ່າມັນກະດົນເຕີບແລ້ວນະພີ່ນ້ອງເອີຍເນາະ. ໂດຍ ແຕ່ບໍ່ໄດ້ຮັບໄປສັ່ງໃຫ້ນະລູກ. ໂອ້ຍ ບໍ່ເປັນຫຍັງ ໝາກສາລີມື້ນັ້ນກໍຍັງກິນບໍ່ເບິດຢູ່. ເຮັດແຕ່ເຊົ້າມື້ກໍໄດ້. ຍັງຈັກພູດນະ ຍັງຈັກພູດນະ? ຍັງ 10 ປາຍພູດ. ຮະ ໃຫ້ເບິ່ງຢູ່ຫາ ເອົາເບິ່ງ ເບິ່ງ ເບິ່ງ ຍຸງມາພີ້ກໍໄດ້ ປະຕູມາຮົ່ມພີ້ ເບິ່ງຢູ່ຫາ ມັນຍັງຮ້ອນແດດຢູ່. ບໍ່ມີຜູ້ຊື້. ມັນຫຼາຍບໍ່? ໄປເຊົ່າໃນວັດຫັ້ນແຫຼະ ລົງໄປເຊົ່ານຳ ທ່ານ ໄປນຳທ່ານ ເພິ່ນເອົາ ແທ້ເບິ່ງຫາ ຈັກຄູ່ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ພູດ. ໂດຍ. ພູດເທົ່າໃດ? ບໍ່ຈັກ. ບໍ່ ເຈົ້າຂາຍ ເຈົ້າຂາຍພູດເທົ່າໃດລະ? 10 ພັນ. 10 ພັນ. ພູດລະ 10 ພັນ. ໂດຍ. ແສນ 10 ພັນ. ນີ້ເຂົ້າໃນປ້ຳນ້ຳມັນ ເອົາບໍ່ພໍຕູ້ນ້ຳມັນ ໄປ ມີແຕ່ວ່າບໍ່ແສນຊິຊ່ອຍເດີ ບໍ່ໄປຕໍ່ອີກກໍໄດ້ເນາະ ຢ້ານວ່າມັນຮ້ອນ ມັນແດດ ມັນເມື່ອຍ. ໂດຍ ໂດຍ ໂດຍ. ມັນມາຮອດຂະໜາດນີ້ແຫຼະພີ່ນ້ອງເອີຍເນາະ. ດຽວຊິຊ່ອຍ ຊື້ຊ່ອຍພີ່ນ້ອງເອີຍ. ມັນເອົາບໍ່ໄດ້ໝາກດິບ ໂອ້ຍ ກ່ອນເຜົາ ເຜົາເສັດແລ່ນຍັກ ຢ່າແລ້ວ ໃຫ້ກໍ ເອົາໃຫ້ກໍຫຼາຍເລີຍເດ້ ເອົາໃຫ້ກໍຫຼາຍເລີຍເດ້ ໃຫ້ອີກ ໂອ້ຍ ພໍແລ້ວ ເອົາໃຫ້ກໍຫຼາຍເລີຍ ເມືອກໍເມືອກໍຊື້ຂະໜົມມີ ເອົາໃຫ້ກໍຫຼາຍເລີຍ ຢາກຊື້ຊ່ອຍພໍໄດ້ ໄປຕິດ ກໍໃຫ້ກໍຕ້ອງໃຫ້ລູກເອີຍ. ພີ່ນ້ອງເອີຍ. ຂາຍ ຮະ ສາລີ ເອົາແມ່ ເອົາແມ່ຖົງໜຶ່ງອະ ເອົາແມ່ ເອົາຖົງໜຶ່ງ ເອົາແມ່ຖົງໜຶ່ງ ເອົາ ຮະ ບໍ່ ບໍ່ມີເຜົາ ບໍ່ມີ ຮະ ບໍ່ມີເຜົາ ບໍ່ມີ ບໍ່ມີມັນເຜົາ ບໍ່ມີມັນເຜົາ ເອົາໝາກສາລີ ມີໝາກສາລີນີ້ແລ້ວ ເອົາ ເອົາໂລດ ເອົາ ເອົາໃຫ້ນີ້ ໃຫ້ດອນລາ ໃຫ້ດອນລາ ບໍ່ໃຫ້ເສຍເງິນດອກ ເອົາ ນີ້ໄປນີ້ ນີ້ໄປນີ້ ນີ້ໄປ ມັນບໍ່ກິນ ເອົາໄປກໍມັນດຶກຖິ້ມ ຄັນບໍ່ກິນເດ້ ຄົນບໍ່ເຕັມເດ້ ພໍ່ມັນຫາເທົ່າໃດເທື່ອ ພໍ່ມັນຫາ ຮະ ນີ້ໄປນີ້ ເອົາ ເຈົ້າ ຮະ ບໍ່ມີ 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 ມັນເຜົາ ບໍ່ມີມັນເຜົານະ ມີແຕ່ໝາກສາລີ. ຜູ້ຍິງນີ້ ຜູ້ຍິງ ບໍ່ມີ ບໍ່ເອົາ ໝູ່ເຂົາຄຳໜ້າໄວ້ປະຕູ ເມືອໃຫ້ຮອດເຮືອນເດີ ເມືອເຮືອນເດີ ຢ່າໄປຕໍ່ເດີ ພໍ່ຫາຍເດ້ ສອງມື້ແລ້ວບໍ່ເຫັນ ຈັກຫາກໍມາມື້ນີ້ ເສຍສະຕິ ເພິ່ນເສຍສະຕິ ໂອ້ຍ ຊິແຫຼະພີ່ນ້ອງເອີຍເນາະ ຄົນເຮົາກໍໄດ້ ແຕ່ເອົາບັກຊີໃຫ້ບໍ່ເອົາເນາະ ເອົາມັນເອົາໄປກໍມັນດຶກຖິ້ມຊື່ ມັນເອົາໄປມັນກໍດຶກຖິ້ມ ເອົາໄປ ໂອ້ຍ ຢາກໄດ້ບໍ່ ໄດ້ອັນຕ້ອນລູກເດີວານນີ້ ເທົ່າໃດກໍ 120,000 ບໍ່? ຮະ? 110 ບໍ່? 110 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເນາະ 110 110 ພັນນະແມ່ຕູ້ ລູກຊື້ຊ່ອຍເດີ ໂດຍ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ມີເດີລູກເດີ ຢູ່ດີມີແຮງ ເອົາໂຕນີ້ໃຫ້ອີກ ໂຕນີ້ເອົາ 120,000 ໂດຍ ສາທຸ ຢູ່ດີ ໂດຍ ຍ່າງຕາກແດດ ຍ່າງຕາກແດດພ້າວນັ້ນ ຊ່ຳຊິພ້າວ ແຕ່ມັນຍັງບໍ່ນັ້ນບໍ່ນີ້ ມັນຊິ ບໍ່ທັນບູດດອກ ບໍ່ຍັງບໍ່ ຕົ້ມເຊົ້ານີ້ບໍ່ນີ້ນະ ຊາຍແລ້ວກໍມານີ້ ເຊົ້ານັ້ນມັນຕົ້ມແຕ່ເຊົ້າ ບໍ່ ນີ້ບໍ່ຊາຍ ບໍ່ກາຕາຊາຍຊັ້ນກໍບໍ່ ຮ້ອນເລີຍ ໂຕແມ່ຕູ້ໃຫ້ກໍຍັງຢູ່ ແຕ່ວ່າມັນມາພໍ້ແມ່ຕູ້ເພິ່ນແລ້ວກໍ ແຕ່ວ່າຈະເພິ່ນ ເພື່ອຊິ ໂອ້ ຍັງຮ້ອນຢູ່ເດ້ເນາະ ຮ້ອນແດດ ບໍ່ແມ່ນຮ້ອນວ່ານັ້ນບໍ່? ຮ້ອນແດດ ແດດຈັກຮ້ອນຄົນແລ້ວ ບໍ່ຈັກແລ້ວ ບ້ານອື່ນບໍ່ຈັກແລ້ວ ຊິເວົ້າອັນນັ້ນເລີຍ ບໍ່ຕົວະບໍ່ອຳເດ້ລູກເອີຍ ຮ້ອນ ທັງຮ້ອນແດດພ້ອມແດ່ເນາະ ຮ້ອນແດດ ຈັກມັນຊິຮ້ອນໜາວແລ້ວ ບໍ່ຈັກແລ້ວບັດ ໂອ້ ແຊບເລີຍ ໄມ້ເນາະ ນີ້ຕັດໄມ້ ເອົາມາແຕ່ຊິໂດ ບໍ່ຈັກຊຶກຄືນ ມັນມາຕົ້ມ ອັນນີ້ຕັດດຽວນີ້ຕົ້ມນີ້ມັນກໍແຊບ ຕັດຕົ້ມໂລດ ຕັດຕົ້ມ ແຊບໆ ໄປໜ້ອຍ ຄ່ອຍໄປບາດນີ້ ຄ່ອຍໄປວ່າ ໄປຢູ່ດອກ ມີເຮົາປະໄວ້ໃນເນາະ ເອົາໄວ້ໃນ ໃຫ້ດູເດີ ເອົາບໍ່ ກິນບໍ່ນີ້ ບໍ່ ບໍ່ ຮະ ເອົາໄປໂລດລູກເອີຍ ບໍ່ເອົາໄວ້ກິນນະ ບໍ່ເອົາໄວ້ບໍ່ ເອົາເມືອກໍມີຜູ້ກິນເນາະ ມັນຢູ່ກັບແມ່ມັນ ມີແຕ່ເອົາຫິ້ວມາໃສ່ ເອົາມາໃສ່ລົດບໍ່ແຊນ ຕົວລາວໃຫ້ກໍຍັງຢູ່ໃຫ້ໄປໜ້ອຍເນາະ ຍັງບໍ່ທັນໄດ້ເບິດ ຕົວໃຫ້ກໍໃຫ້ ຕົວຊື້ຊ່ອຍກໍຊື້ຊ່ອຍ ຮະ ທາງໃນໄປນອນບໍ່ໄດ້ ມັນແດດເນາະ. ເອົາໄວ້ພຸ້ນບໍ່ຄັບ? ເຂົ້າເຈົ້າ ເຂົ້າເຈົ້າຖົງໜຶ່ງ ເຂົ້າເຈົ້າພະອາຈານເພິ່ນເອົາໃຫ້ຕອນນັ້ນ ເອົາຕິດລົດມານຳ ເຂົ້າເຈົ້າເດີນີ້ເດີ. ຍັງລູກໃຫ້ນີ້ກໍຍັງບໍ່ເບິດ ບໍ່ ຍັງບໍ່ເບິດບໍ່? ໂອ້ຍ ມັນຮ້ອນເນາະ ມັນຮ້ອນຢູ່. ແດດ ຮ້ອນແດດເນາະ. ກິນບໍ່ຄຳ ເອົາ ຢ່າລືມເອົາເມືອແບ່ງກິນນຳເດີ. ເອົາເຈົ້າເມືອ ເອົາຜູ້ລະຖົງສອງຖົງ ຜູ້ລະຖົງສາມຖົງກໍໄດ້ ແບ່ງກັນມາກິນ. ເດີ ຫຼານເດີ. ເອົາ ເບິດບາດນີ້ ເມືອພັກຜ່ອນບາດນີ້ເດີ. ເມືອພັກຜ່ອນ ລົດມາແລ້ວ ລົດມາແລ້ວ. ໄປ ໄປ ໂອເຄເດີ ປະຕູເດີ ໂອເຄເດີ. ລູກຊິໄປວຽກກ່ອນບາດນີ້ເດີ. ເອົາ ມື້ໃດຊ່າງມາກໍຈັ່ງວ່າກັນ ເຫັນແລ້ວຫຼອກເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ສາທຸ ໂດຍ ຜູ້ຄົນນະລູກເດີ. ໂດຍ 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 ຮອດເຮືອນເຖິງຊານ ດີໆມີແຮງ ທຸກມິດບໍ່ໂກດໂຍນ ຜູ້ມາຈອມລູກເອີຍ. ໂດຍ ສາທຸ ເຮືອນເຖິງຊານລູກເອີຍ. ລ້ຽງລູກໃຫ້ລູກປາກຫວານລູກເອີຍ ລ້ຽງຫຼານຄອຍຫຼານປາກມ່ວນ ໃຫ້ຢູ່ດີມີແຮງ. ສາທຸ ລວຍລູກເອີຍ. ໂອ້ ຢາກລວຍຢູ່ແມ່ຕູ້ ຢາກຮູ້ລະຊາດລວຍ ມັນຊິເປັນຈັ່ງໃດ? ລ່ຳໃຫ້ລວຍລູກເອີຍ ລວຍ ລວຍເລກຈັກຫ້າຫົກລ້ານ ລວຍເປັນລ້ານ. ຄັກຢູ່ເນາະ ແມ່ໃຊ້ເອີຍ ໄວ້ຖືກຫຼາຍຕັ້ງ 500 ລ້ານ. ກໍຖືກລອງເບິ່ງເດ້ເນາະ. 400 500 ລ້ານ ແລ້ວມາໃຫ້ແມ່ໃຊ້ນຳວ່າ. ນຳແລ້ວເນາະ ຊິປັນແລ້ວ ໃຫ້ມັນຖືກພີ່ນ້ອງເອີຍເນາະ. ກູຄົນລູກເອີຍ ຮັກແພງລູກເອີຍ ຢູ່ດີມີແຮງ. ໂດຍ ພາຍສົ່ງໃໝ່ບາດນີ້ເນາະ. ໂດຍ ແລ້ວມື້ພາຍສົ່ງໃໝ່ອະ ທ່ຽວຕ່າງໄກມີຜູ້ຖືຫາກໃຫ້ເຈົ້າລູກ ໃຫ້ເຈົ້າອາບນ້ຳໃຫ້ຜູ້ຜົວສີໄຄລູກ ຢູ່ດີມີແຮງ. ໂດຍ ສາທຸ ໂດຍ ຍືນລູກເອີຍ ເບິ່ງແມ່ແທ້ໆ ໃຫ້ລ້ຽງແມ່ລູກເອີຍ ສາມສາວບໍ່ເຫັນແມ່ກໍຢ່າດອກ. ຢູ່ດີມີແຮງລູກເອີຍ. ໄປໆ ພາກັນຍ່າງເມືອບໍ່ ຍ່າງເມືອຮອດເຮືອນເນາະ. ໂດຍ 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 ຍ່າງໄດ້ບາດ. ບໍ່ໄດ້ຂີ່ລໍ້ບໍ່? ບໍ່ຂີ່ດອກ ມັນໃກ້ແລ້ວ. ອັນນີ້ຄັນເຂົ້າວັດເພິ່ນກະໂພດ ນີ້ສິແນ່ເສື້ອແນ່ ອ້າວ ເຂົ້າເຈົ້າເອີຍ ເ ກີບແນ່ ເອົາໄວ້ຫຸງກິນ. ນະ ທັງເວົ້າທັງກິນບໍ່ແທນກັນແລ້ວ ໂອ້ຍເນາະ. ເອົາ ລ່ຳລາໄປກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີເນາະ ສະບາຍດີພີ່ນ້ອງເອີຍ.